ວົງ ທຸກໆລາຊະວົງ ທ່ານຍິງ ທ່ານຊາຍ ທ່ານຜູ້ມີກຽດທຸກໆທ່ານ. ມື້ນີ້ກໍເປັນອັນວ່າຄະນະກຳມະການສ້າງຕັ້ງອະນຸສອນສະຖານຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ກ່ອນອື່ນໝົດຂໍກາບໄຫວ້ພະສົງທຸກໆຮູບທີ່ໄດ້ມີເມດຕາທຳ ແລະ ໄດ້ມາເປັນເນື້ອນາບຸນໃນມື້ນີ້ ເພື່ອປະກອບພິທີທາງສາສະໜາ ອຸທິດບຸນກຸສົນໃນດວງພະວິນຍານຂອງພະເຈົ້າມະຫາຊີວິດ. ຂໍຂອບໃຈມາຍັງທ່ານຍິງທ່ານຊາຍ ພຸດທະສາສະນິກະຊົນທີ່ໄດ້ມາຮ່ວມໃນບຸນຂອງພວກເຮົາໃນມື້ນີ້. ກ່ອນອື່ນໝົດເນາະ ຂ້ານ້ອຍຂໍເຊີນປະທານ ທ່ານ ພີລະພັນ ພູນສະຫວັນ ກ່າວບາງສິ່ງບາງຢ່າງ. ຂໍເຊີນ. ຂໍນ້ອມນະມັດສະການພະເຖລານຸເຖລະທີ່ເຄົາລົບ ແລະ ກາບໄຫວ້ ກາບຮ້ອງສະເດັດເຈົ້າຍິງດາລາວັນສະຫວ່າງ ຮຽນພະຍາດຕິວົງ ທ່ານປະທານ ຜູ້ຕາງໜ້າສະມາຄົມອົງການຈັດຕັ້ງ ທ່ານຜູ້ມີກຽດທີ່ເຄົາລົບ ແລະ ນັບຖື. ພວກຂ້ານ້ອຍອົງການສ້າງຕັ້ງອະນຸສະຖານພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ພ້ອມດ້ວຍໝູ່ເພື່ອນສະມາຄົມ ຂໍຂອບໃຈເປັນຢ່າງສູງນຳສະເດັດພະຍາດຕິວົງ ນຳທຸກໆທ່ານທີ່ໄດ້ມາບຳເພັນກຸສົນ ແລະ ລະລຶກເຖິງດວງພະວິນຍານຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ແລະ ເປັນໂອກາດທີ່ຈະສະແດງຄວາມຮູ້ບຸນຄຸນຕໍ່ພະອົງ. ວັນເວລາໄດ້ຜ່ານໄປໄວແສນໄວ, 1975 ເຖິງປີ 2225 ປີ 2025 50 ປີ, ຊຶ່ງພົນລະເມືອງລາວສ່ວນໜຶ່ງໄດ້ອົບພະຍົບອອກຈາກບ້ານ ມາຂໍອາໄສຢູ່ຖິ່ນຖານທີ່ມີມະນຸດສະທຳອັນແທ້ຈິງ. 50 ປີ, ຊຶ່ງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ໄດ້ຊົງເສຍສະຫຼະພະລາຊະບັນລັງ, ຊົງເສຍສະຫຼະຍົດຖາບັນດາສັກຈົນໝົດສິ້ນ. ພະອົງໄດ້ກັບກາຍມາດຳລົງຊີວິດເປັນລາຊະດອນທຳມະດາສາມັນເໝືອນດັ່ງປະຊາຊົນທົ່ວໄປ. ຄວາມກ້າຫານ, ຄວາມເດັດດ່ຽວຍຶດໝັ້ນ, ຄວາມເສຍສະຫຼະ, ຄວາມມີສິນທຳ, ຄວາມມີອະໂຫສິກຳຂອງພະອົງ ແມ່ນຕົວຢ່າງ, ແມ່ນບົດຮຽນ, ແມ່ນມໍລະດົກອັນປະເສີດ ແລະ ກໍບໍ່ມີສິ່ງໃດຈະມາວັດແທກໄດ້. ໃນຕະຫຼອດຊີວິດຂອງພະອົງທີ່ຜ່ານມາ, ພະອົງໄດ້ພະຍາຍາມສ້າງຄວາມໝັ້ນຄົງໃຫ້ບ້ານເມືອງ ເພື່ອຄວາມສະຫງົບສຸກຂອງປະຊາລາຊະດອນ, ເພື່ອຄອບຄົວ. ພະອົງໄດ້ສ້າງໃຫ້ມີຄວາມຊື່ສັດ, ໃຫ້ຮູ້ຈັກຄຸນຄ່າຂອງກຽດ ແລະ ສັກສີ, ບໍ່ເຫັນແກ່ຕົວ. ພະອົງໄດ້ສ້າງປະຫວັດສາດໃນການເສຍສະຫຼະອັນໃຫຍ່ຫຼວງ. ອະນຸສອນສະຖານຂອງພະອົງທີ່ປະທັບຢູ່ສາລາອົງຄຳແຫ່ງນີ້ ບໍ່ພຽງແຕ່ສະແດງເຖິງຄວາມຊົງຈຳເທົ່ານັ້ນ, ແຕ່ຍັງມີຄວາມເຄົາລົບນັບຖືອັນສູງສົ່ງຕໍ່ພະອົງ, ມີຄວາມສາມັກຄີ ແລະ ຍຶດໝັ້ນຂອງຊາວລາວອົບພະຍົບ. ເຄິ່ງສະຕະວັດຜ່ານໄປ, ຄວາມຈື່ຈຳຫຼົງລືມກໍເກີດມີຂຶ້ນ, ກໍເປັນຂອງທຳມະດາ, ເປັນໄປຕາມທຳມະຊາດ. ແຕ່ຝູງຂ້າພະບາດຕັ້ງແຕ່ມື້ພັດພາກຈາກບ້ານມາ ບໍ່ເຄີຍຫຼົງລືມ, ຍັງຍຶດໝັ້ນໃນຄວາມເປັນລາວ, ຍັງເຄົາລົບ ແລະ ກາບໄຫວ້ພະພຸດທະສາສະໜາ ຕາມຄຳສັ່ງສອນຂອງພໍ່ແມ່, ຂອງຄູບາອາຈານ, ຍັງຊື່ສັດ ແລະ ນັບຖືພະອົງ, ອົງປະມຸກຂອງຊາດ, ຍັງນັບຖືພະລາຊະບັນລັງ ລ້ານຊ້າງຮົ່ມຂາວສະເໝີມາ. ຝູງຂ້າພະບາດຂໍວິງວອນໃຫ້ພະບາລະມີຂອງພະອົງ ຈົ່ງໄດ້ມາສືບຕໍ່ເປັນແສງສະຫວ່າງນຳພາລູກຫຼານໃຫ້ໄປສູ່ຄວາມສຳເລັດໃນອະນາຄົດດ້ວຍ. ຂໍໃຫ້ພະບາລະມີກຸສົນທີ່ພະອົງໄດ້ຊົງບຳເພັນມານັ້ນ ຈົ່ງຄ້ຳຊູພະດວງວິນຍານຂອງພະອົງ, ຂອງອົງອັກຄະມະເຫສີ ແລະ ພະບໍລົມວົງສານຸວົງທຸກພະອົງ ໃຫ້ໄດ້ໄປສະຖິດໃນແດນສຸຄະຕິທິບພະວິມານ ດັ່ງພະປະສົງທຸກປະການດ້ວຍເທີ້ນ. ສາທຸ ສາທຸ ຂ້ານ້ອຍ.